ສາວຕິບໄປສົ່ງລູກຫາກໍມາທຸກຄົນ. ມື້ນີ້ອາກາດ 10 ອົງສາ ມີແດດ ບໍ່ໄດ້ໜາວປານໃດ. ນັ່ງຢູ່ນີ້ເພາະວ່າມີລົມ ແລ້ວໄປຢູ່ໃນເຮືອນກໍໄດ້ປິດປະຕູປ່ອງດຽນ ມັນຮູ້ສຶກອີ່ຫຍັງວ່າ ມັນເປັນເດເປຣຊີບວ່າຊີ້ນະ. ເພາະວ່າຖ້າມີລົມແລ້ວ ເວລາເປີດປ່ອງດຽນແລ້ວມັນຕຶງຕັງຕຶງຕັງຊີ້ນະ ເລີຍໜາວ ແຕ່ກໍບໍ່ໜາວປານໃດດອກ ມານັ່ງຢູ່ນີ້. ແດດກຳລັງມາ ຍັງບໍ່ມາຮອດນີ້ເທື່ອ ແຕ່ກຳລັງມາ. ໄປສົ່ງເດັກນ້ອຍຢູ່ໂຮງຮຽນເມື່ອກີ້. ອາທິດນີ້ກໍເປັນອີກອາທິດໜຶ່ງທີ່ສາວຕິບຖ້າທຸກຄົນເອີຍ ຜ່ານມາແລ້ວກໍຜ່ານໄປ. ມີເລື່ອງບັນຫາຂອງລູກຊາຍຢູ່ໂຮງຮຽນທຸກຄົນ. ມື້ວານນີ້ລູກຊາຍແບບເວົ້າໝົດທຸກຢ່າງຊີ້ນະ ເວົ້າໝົດທຸກຢ່າງ ເວົ້າວ່າຢູ່ໂຮງຮຽນ ມີບັນຫາຢູ່ໂຮງຮຽນວ່າຊັ້ນ ວ່າບໍ່ມີຄົນຫຼິ້ນນຳຢູ່ໂຮງຮຽນ. ພວກສາວຕິບກໍເລີຍຄິດຫຼາຍ ກຳລັງຊ່ວຍ ກຳລັງຄິດວ່າຊິ ບາງທີຊິໃຫ້ລູກມາຮຽນຢູ່ບ້ານຊີ້ນະ ກໍບໍ່ຊ່າງວ່າຊິເອົາລູກອອກຈາກໂຮງຮຽນຊີ້ນະທຸກຄົນ ຊິສອນລູກຢູ່ບ້ານເອົາບໍ່ຊີ້ນະ ກຳລັງຄິດ ວຸ່ນວາຍແທ້ວ່າ. ເພາະວ່າລູກຂອງສາວຕິບລະແບບເປັນຄົນແບບນິໄສດີໂພດຊີ້ນະທຸກຄົນ ລູກຊາຍນິໄສດີໂພດຊີ້ ແບບຟັງທຸກຢ່າງຊີ້ນະ ແລ້ວກໍເລີຍວ່າຢ້ານມັນຊິມີບັນຫາ ຢ້ານເດັກນ້ອຍຊິກວນ. ຂະໜາດຕອນນີ້ຍັງເດັກນ້ອຍຊີ້ ບັນຫາແບບນີ້ມັນກໍຊິເປັນບັນຫາໃຫຍ່ໄດ້ຊີ້ ພວກສາວຕິບກໍເລີຍແບບພະຍາຍາມແບບຊິເອົາລູກອອກມາຊີ້ນະ. ແຕ່ກໍບໍ່ຮູ້ເທື່ອ ເພາະວ່າເອກະສານ ເລື່ອງໂຕນີ້ເຮົາຕ້ອງຖາມແບບອັນໜຶ່ງເທື່ອລະ 1 ປີເຮົາຖາມໄດ້ໜຶ່ງເທື່ອຊີ້ ມັນກໍມີອັນເວລາຂອງມັນຊີ້ນະ ຖາມໃນການທີ່ເຮົາຊິເທກແຄລູກຂອງເຮົາຢູ່ໂຮງຮຽນຊີ້ນະ. ຫຍຸ້ງຍາກລະວ່າ ປີໃໝ່ກໍແບບຕ້ອນຮັບເປັນເລື່ອງໃຫຍ່ແບບນີ້ແທ້ວ່າ. ມີຟ້າລົມເສ. ແຕ່ຖ້າບໍ່ແມ່ນຄືມື້ນັ້ນບໍ່ເປັນຫຍັງຕິເບາະ ຟ້າລົມທຳມະດາ. ແດດກັນແດດຢູ່ພຸ້ນມາລະເດ້. ໄປສົ່ງມື້ເຊົ້ານີ້ ພະຍາຍາມໃຫ້ລູກໄປເຊົ້າ ເອົາລູກໄປສົ່ງເຊົ້າ ເພາະວ່າຄືວ່າແຫຼະ ໂອ້ຍ ບໍ່ຮູ້ຊິຈັ່ງໃດທຸກຄົນ ເລື່ອງລູກນີ້ເລື່ອງໃຫຍ່ສຳຄັນ ຄິດຫຼາຍ ນອນບໍ່ຫຼັບມື້ວານນີ້ ນອນບໍ່ຫຼັບເລີຍ ສົງສານລູກວ່າຊີ້ນະ. ສາວຕິບກໍບໍ່ໄດ້ຫຍັງດອກ ບໍ່ໄດ້ ເພາະວ່າທຸກມື້ກໍຖາມລູກວ່າລູກໂອເຄບໍ່ ແຮັບປີບໍ່ ກໍໂອເຄ ແຮັບປີ ລູກກໍຢາກໄປໂຮງຮຽນທຸກມື້ຊີ້. ມື້ວານນີ້ສາວຕິບກໍເອົາລູກສາວໄປນອນເນາະ ແລ້ວວ່າລູກຊາຍມາລົມພໍ່ເພິ່ນ ເວົ້າອອກໝົດທຸກຢ່າງວ່າຢູ່ໂຮງຮຽນອັນ ຂ້ອຍລອງໄປຫຼິ້ນກັບເຂົາ ແຕ່ເຂົາບໍ່ຫຼິ້ນກັບຂ້ອຍຊີ້ນະ. ແລ້ວພໍ່ເພິ່ນເລີຍຖາມວ່າ ແລ້ວລູກເຮັດຫຍັງ ແລ້ວຖ້າບໍ່ມີໃຜຫຼິ້ນ ລູກກໍຍ່າງຫຼິ້ນ. ມັນມີເວລາແບບອັນ ໂອເຄ ເວລາຢູ່ໂຮງຮຽນຊີ້ນະທຸກຄົນ ເວລາຢູ່ໃນຫ້ອງກໍໂອເຄ ເວລາຮຽນໜັງສືກໍຮຽນ ແຕ່ມັນມີເວລາທີ່ເຮົາຫຼິ້ນນອກຊີ້ນະທຸກຄົນ. ຫັ້ນແຫຼະ ກໍເລີຍວ່າ ວັນນີ້ສາວຕິບສົງສານລູກ ເປັນຕາຢາກໄຫ້ເນາະ ຖ້າບໍ່ອົດ ໄຫ້ແຕ່ຄິດຫຼາຍ ແຕ່ບໍ່ຕ້ອງແກ້ໃຫ້ມັນໄດ້ຊີ້ນະ. ເພາະວ່າເຄວິນລາວເຄີຍມີບັນຫາແບບນີ້ ລາວເຄີຍມີບັນຫາ ເຄວິນລາວອັນ ແນວໃດທຸກຄົນ ເວລາເປັນເດັກນ້ອຍ ລາວມີບັນຫາອັນແບບນີ້ລະຢູ່ໂຮງຮຽນ ບໍ່ມີຄົນຢາກຫຼິ້ນນຳ ເພາະວ່າລາວເປັນຕົວນ້ອຍໆຊີ້ ລາວເປັນຕົວນ້ອຍໆ ເດັກນ້ອຍບໍ່ຢາກຫຼິ້ນນຳ ລາວແບບອັນ ກໍ ໂອ້ ກໍ ລາວກໍແບບເກັບກົດຢູ່ແບບນັ້ນ ເກັບກົດ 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 ລະອັນ ລາວເອັກສະໂພລດລະທຸກຄົນ ກໍຄືເອັກສະໂພລດແບບ ເອັກສະໂພເຊລະທຸກຄົນ ເວລາຢູ່ໃນຄໍເລັກລະທຸກຄົນ ແບບຫຼັງຈາກນັ້ນລະທຸກຄົນຫາຍ ທຸກຄົນຫາຍ ທຸກຄົນຢ້ານ ລາວຫາຍວ່າຊັ້ນຊະ. ລາວເປັນເດັກທີ່ເກັບກົດຕັ້ງແຕ່ເດັກຈັ່ງຊີ້ນະ ລະແບບມື້ໃດມື້ໜຶ່ງມັນບຸ້ມ ກໍໂອເຄ ກໍດີຢູ່ ແຕ່ວ່າເຄວິນບໍ່ຢາກໃຫ້ລູກເປັນຈັ່ງຊັ້ນວ່າຊັ້ນ ເພິ່ນວ່າ. ແຕ່ລະກໍພວກເບິ່ງກໍບໍ່ຮູ້ວ່າຊິເຮັດຈັ່ງໃດໄດ້ທຸກຄົນເອີຍ ເພາະວ່າມັນບໍ່ແມ່ນຂອງງ່າຍລະຢູ່ພີ້ທຸກຄົນ. ເຮົາຊິສອນລູກຢູ່ບ້ານມັນຫຍຸ້ງຍາກ ຕ້ອງໄດ້ຖາມວ່າ ເອກະສານເປັນລີດເປັນໜ້າພຸ້ນລະ. ແຕ່ວ່າຖ້າວ່າລູກຊາຍຢູ່ບ້ານເນາະ ລູກສາວແຕ່ຕ້ອງໄປໂຮງຮຽນຄືເກົ່າ ລູກສາວບໍ່ໄດ້ມີບັນຫາຫຍັງເທື່ອ. ຕ້ອນຮັບປີໃໝ່ ຂອງຂວັນປີໃໝ່ສຸດຍອດເລີຍ ອັນນະ. ລູກຊາຍຂອງສາວຕິກເປັນຄົນທີ່ຢູ່ໃນໂອວາດຈັ່ງຊີ້ນະທຸກຄົນ ແບບຟັງຄວາມເຫຼືອເກີນຈັ່ງຊີ້ນະ ບໍ່ຢາກເຮັດຜິດອີ່ຫຍັງ. ແບບມື້ເຊົ້າຄືກັນວ່າຊິອັນ ຖາມມາມາກັບປ້າປ້າວ່າ ໂອເຄ ຂ້ອຍເອົາຂອງຫຼິ້ນໄປໄດ້ບໍ່ ຊີ້ເນາະ. ສາວຕິກວ່າບໍ່ໄດ້ ພໍ້ເຂົາບໍ່ໄດ້ ລາວວ່າບໍ່ໄດ້ ຕ້ອງຖາມ ຖາມ. ມື້ເຊົ້ານີ້ກໍໄປຖາມຫົວໜ້າ ຫົວໜ້າໃນຄູວ່າບໍ່ໄດ້ ບໍ່ໄດ້ ເພາະວ່າຖ້າເອົາມາແລ້ວ ຖ້າເດັກນ້ອຍຄົນໜຶ່ງເອົາມາລະ ເດັກນ້ອຍຄົນທີສອງເຂົາກໍຢາກເຫັນ ອາຊີ້ນີ້ ກໍເລີຍແບບເຂົາເຈົ້າແບບບໍ່ໃຫ້ເອົາຂອງຫຼິ້ນໄປໂຮງຮຽນ. ມື້ເຊົ້ານີ້ສາວຕິກກໍໄປຖາມເຈົ້າຂອງໂຮງຮຽນ ຖາມວ່າເອົາໄດ້ບໍ່ ລາວວ່າບໍ່ໄດ້ ແຕ່ວ່າລາວວ່າໂອເຄ ເອົາໃສ່ໃນກະເປົາຫັ້ນໄປໄດ້ ແລ້ວກໍໄປຖາມເບິ່ງ ເອົາໂຊໝູ່ຊື່ໆ ໂຊ ແລ້ວກໍເອົາໃສ່ໃນກະເປົາຄືເກົ່າ. ແຕ່ລູກສາວຕິກເວົ້າວ່າ ແມ່ ມັນບໍ່ໄດ້ ມັນເຮັດບໍ່ໄດ້ ມັນເປັນຂໍ້ບັງຄັບ ເວົ້າຊີ້. ພວກສາວຕິກກໍຕົກໃຈ ລູກຊາຍແບບໂຟໂລຫຍັງວະ ໂຟໂລຣູລ ວ່າຈັ່ງໃດທຸກຄົນ ໂຟໂລຂໍ້ບັງຄັບເຫຼືອເກີນ ເປັນຄົນທີ່ຍາກໜ້ອຍໜຶ່ງ. ແຕ່ຫັ້ນແຫຼະ ພວກເບິ່ງຊິເປັນຈັ່ງໃດ ສາວຕິກກໍບໍ່ຮູ້ຊິຈັ່ງໃດທຸກຄົນ. ມີລົມແດ່ ແຕ່ວ່າບໍ່ໄດ້ໜາວຂະໜາດໃດ ເພາະວ່າຂະໜາດຕອນນີ້ 10 ອົງສາ ກໍແບບປົກກະຕິກໍໜາວຫັ້ນແຫຼະ 10 ອົງສາ ແຕ່ວ່າເຮົາຢູ່ພີ້ມັນເລິງເດ້ທຸກຄົນ. ອາທິດແລ້ວອາທິດກ່ອນນະ ແບບຕິດລົບທຸກມື້ທຸກມື້ຊີ້ນະ ມັນກໍເລີຍແບບຮ່າງກາຍເຮົາປັບຕົວ. ແຕ່ເຄວິນນະໜາວແທ້ໜາວວ່າ ແຕ່ສາວຕິກບໍ່ໄດ້ໃສ່ເສື້ອຫຼາຍເດ້ ມື້ຄົນມື້ນີ້ ໃສ່ແຕ່ຜືນດຽວ ຍັງບໍ່ໄດ້ໜາວຫຼາຍ. ປົກກະຕິໃສ່ເສື້ອລະສາມສີ່ຊັ້ນ ໜຶ່ງ ສອງ ສາມ ສີ່ຊັ້ນ ແລ້ວກະຄັນຊັ້ນທີຫ້າ ຊັ້ນທີຫົກ ກັບອັນເສື້ອໃຫຍ່ ແຕ່ມື້ນີ້ທຳມະດາ. ນັ້ນລະ ໄປ ຂຶ້ນໄປເທິງກ່ອນ ໄປກິນອາຫານເຊົ້າກ່ອນ. ມີລົດຢູ່ອັນນີ້ ໃນລົດອັນຂາຍ ເປັນລົດແບບຂາຍອາຫານຢູ່ບ້ານນະຊີ້ນະທຸກຄົນ. ເພາະວ່າອາກາດຊິດີໆ ແຕ່ຝົນຊິຕົກຕິບໍ? ມື້ວານນີ້ອາກາດດີໆ ມື້ວານນີ້ດີທີ່ສຸດເລີຍ ເກືອບຮ້ອນ ແຕ່ມື້ນີ້ລະກັບມາບົດອີກແລ້ວ. ເດັກນ້ອຍຢູ່ບ້ານ ແລ້ວກໍມີຈີ ບໍ່ມີເດັກນ້ອຍ ແລ້ວກໍມີຈີລີທຸກຄົນນະ ປິດປະຕູໄວ້. ມີລີດຢູ່ນີ້ຊື່ໆ. ກະຕິຊາສາວະເນາະ ກະຕິຊາບໍ່ໄດ້ມີບັນຫາຫຍັງບໍ່? ແຕ່ລາວຊິບໍ່ເຂົ້າໃຈຕິບໍ? ລາວຊິບໍ່ເຂົ້າໃຈ ມັນບໍ່ໄດ້ເຮັດ. Look like very strict. Comment? ມັນບໍ່ໄດ້ເຮັດ. Look like very strict. ຖາມຊື່ໆ. C'est quoi ça? De comment, justifiant de l'identité de l'enfant. Copie lisible de la carte nationale, passeport. Passeport, mais copie lisible du passeport en cours de validité ou copie lisible au livre de famille. Copie lisible de extrait date de naissance, document justifiant de l'identité de, c'est quoi ça? Titulaire de l'autorité parentale. Pour chaque personne responsable, copie lisible. Ah, ça, c'est papa et maman. Dans le cas où les personnes titulaires de l'autorité parentale ne sont pas ses parents. Ça, c'est nous, c'est nous. Ça, c'est penalty, papa. ຢາເມຍເຮົາສູດອັນນີ້ État de santé de l'enfant, situation de handicap de l'enfant, pratique d'activité. ຫຍຸ້ງຍາກເຫຼືອເກີນ ມີຫຼາຍເອກະສານ. ແຕ່ຂ້ອຍເບິ່ງແລ້ວກໍບໍ່ໄດ້ complicate ຕົວນີ້ just depend ເຮົາ choose On choisit comme ça, je comprends pas qu'est-ce que c'est ça. Itinérant de famille. Itinérance ເປັນເວລາ famille ໄປກັບ. Comme nous, ça. Ça. Bah, ils sont from, c'est gitan. Tu vois, the camp of gitan, la ຄົນທີ່ live in the camp. ເປັນເດັກທີ່ບໍ່ມີບ້ານ. This one ພຽງ c'est ບ້ານ ເປັນ camp. Income move wherever they want. Yeah. Then ຕ້ອງປ່ຽນ school ຕະຫຼອດ cannot stay in one school. Or family ທີ່ live ຕ່າງປະເທດ un peu ici, un peu ຕ່າງປະເທດ. Ouais, c'est ça, ouais.